ໃນວັນທີ 25 ມັງກອນ 2026 ທ່ານນາງ ສຸນທອນ ໄຊຍະຈັກ ເລຂາທິການສູນກາງພັກ, ຮອງປະທານສະພາແຫ່ງຊາດ, ກຳມະການຄະນະກຳມະການເລືອກຕັ້ງລະດັບຊາດ, ຮອງຫົວໜ້າອະນຸກຳມະການໂຄງປະກອບ ແລະ ບຸກຄະລາກອນ ໄດ້ຖະແຫຼງຂ່າວຕໍ່ສື່ມວນຊົນ ກ່ຽວກັບລາຍຊື່ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ໂດຍມີຜູ້ສະໝັກທັງໝົດ 243 ທ່ານ, ຍິງ 66 ທ່ານ, ເລືອກເອົາ 175 ທ່ານ. ໃນນັ້ນ, ຜູ້ສະໝັກຈາກສູນກາງ 67 ທ່ານ, ຍິງ 18 ທ່ານ, ຜູ້ສະໝັກຈາກທ້ອງຖິ່ນ 176 ທ່ານ, ຍິງ 48 ທ່ານ, ສະມາຊິກສະພາແຫ່ງຊາດຊຸດທີ 9 ສືບຕໍ່ສະໝັກ 37 ທ່ານ, ຍິງ 15 ທ່ານ, ຜູ້ສະໝັກຈາກລັດວິສາຫະກິດໜຶ່ງທ່ານ ແລະ ຜູ້ສະໝັກຈາກທຸລະກິດພາກເອກະຊົນເກົ້າທ່ານ, ຍິງສອງທ່ານ. ຂ້າພະເຈົ້າຮູ້ສຶກເປັນກຽດເປັນຢ່າງສູງທີ່ໄດ້ຕາງໜ້າໃຫ້ທາງຄະນະກຳມະການເລືອກຕັ້ງລະດັບຊາດ ມາປະກາດແຈ້ງການເລກທີ 87 ຄລຊ ນະຄອນຫຼວງວຽງຈັນ ລົງວັນທີ 25 ເດືອນ 1 2026 ກ່ຽວກັບລາຍຊື່ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ອີງຕາມມາດຕາ 11 ຂອງກົດໝາຍວ່າດ້ວຍການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ສະບັບເລກທີ 58 ສພຊ ລົງວັນທີ 28 ມິຖຸນາ 2024 ອີງຕາມລັດຖະດຳລັດຂອງປະທານປະເທດ ສະບັບເລກທີ 338 ປປທ ລົງວັນທີ 30 ທັນວາ 2025 ວ່າດ້ວຍການປະກາດຈຳນວນຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ຜ່ານການຄົ້ນຄວ້າພິຈາລະນາຕົກລົງເຫັນດີຂອງກອງປະຊຸມຄະນະກຳມະການເລືອກຕັ້ງລະດັບຊາດ ຄັ້ງວັນທີ 23 ມັງກອນ 2026 ຄະນະກຳມະການເລືອກຕັ້ງລະດັບຊາດ ປະກາດແຈ້ງກ່ຽວກັບລາຍຊື່ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ຢູ່ເຂດເລືອກຕັ້ງຕ່າງໆ ໃນຂອບເຂດທົ່ວປະເທດ, ເຊິ່ງປະກອບມີດັ່ງນີ້: ເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ມີຈຳນວນຜູ້ສະໝັກ 25 ທ່ານ, ເລືອກເອົາ 19 ທ່ານ. ເຂດເລືອກຕັ້ງທີ 2 ແຂວງຜົ້ງສາລີ ມີຈຳນວນຜູ້ສະໝັກ 10 ທ່ານ, ເລືອກເອົາເຈັດທ່ານ. ເຂດເລືອກຕັ້ງທີ 3 ແຂວງຫຼວງນ້ຳທາ ມີຈຳນວນຜູ້ສະໝັກ 10 ທ່ານ, ເລືອກເອົາເຈັດທ່ານ. ເຂດເລືອກຕັ້ງທີ 4 ແຂວງອຸດົມໄຊ ມີຈຳນວນຜູ້ສະໝັກ 11 ທ່ານ, ເລືອກເອົາແປດທ່ານ. ເຂດເລືອກຕັ້ງທີ 6 ແຂວງຫຼວງພະບາງ ມີຈຳນວນຜູ້ສະໝັກ 14 ທ່ານ, ເລືອກເອົາ 10 ທ່ານ. ເຂດເລືອກຕັ້ງທີ 7 ແຂວງໄຊຍະບູລີ ມີຈຳນວນສະໝັກ 13 ທ່ານ, ເລືອກເອົາເກົ້າທ່ານ. ເຂດເລືອກຕັ້ງທີ 8 ແຂວງຫົວພັນ ມີຈຳນວນຜູ້ສະໝັກ 10 ທ່ານ, ເລືອກເອົາເຈັດທ່ານ. ເຂດເລືອກຕັ້ງທີ 9 ແຂວງຊຽງຂວາງ ມີຈຳນວນຜູ້ສະໝັກ 10 ທ່ານ, ເລືອກເອົາເຈັດທ່ານ. ເຂດເລືອກຕັ້ງທີ 10 ແຂວງວຽງຈັນ ມີຈຳນວນຜູ້ສະໝັກ 14 ທ່ານ, ເລືອກເອົາ 10 ທ່ານ. ເຂດເລືອກຕັ້ງທີ 11 ແຂວງບໍລິຄຳໄຊ ມີຈຳນວນຜູ້ສະໝັກ 10 ທ່ານ, ເລືອກເອົາເຈັດທ່ານ. ເຂດເລືອກຕັ້ງທີ 12 ແຂວງຄຳມ່ວນ ມີຈຳນວນຜູ້ສະໝັກ 14 ທ່ານ, ເລືອກເອົາ 10 ທ່ານ. ເຂດເລືອກຕັ້ງທີ 13 ແຂວງສະຫວັນນະເຂດ ມີຈຳນວນຜູ້ສະໝັກ 28 ທ່ານ, ເລືອກເອົາ 21 ທ່ານ. ເຂດເລືອກຕັ້ງທີ 15 ແຂວງຈຳປາສັກ ມີຈຳນວນຜູ້ສະໝັກ 20 ທ່ານ, ເລືອກເອົາ 15 ທ່ານ. ເຂດເລືອກຕັ້ງທີ 16 ແຂວງເຊກອງ ຈຳນວນຜູ້ສະໝັກ 10 ທ່ານ, ເລືອກເອົາເຈັດທ່ານ. ເຂດເລືອກຕັ້ງທີ 17 ແຂວງອັດຕະປື ມີຈຳນວນຜູ້ສະໝັກ 10 ທ່ານ, ເລືອກເອົາເຈັດທ່ານ. ເຂດເລືອກຕັ້ງ 18 ແຂວງໄຊສົມບູນ. ຂ້າພະເຈົ້າຂໍອະນຸຍາດແຈ້ງກ່ຽວກັບຄຸນລັກສະນະຂອງຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ມີດັ່ງນີ້: ຜູ້ສະໝັກຮັບເລືອກຕັ້ງທັງໝົດຈຳນວນ 243 ທ່ານ, ເປັນຍິງ 66 ທ່ານ, ເລືອກເອົາ 175 ທ່ານ. ຜູ້ສະໝັກຈາກສູນກາງຈຳນວນ 67 ທ່ານ, ເປັນຍິງ 18 ທ່ານ. ຜູ້ສະໝັກຈາກ ທ້ອງຖິ່ນຈຳນວນ 176 ທ່ານ, ເປັນຍິງ 48 ທ່ານ. ສະມາຊິກສະພາແຫ່ງຊາດຊຸດທີ 9 ສືບຕໍ່ສະໝັກຈຳນວນ 37 ທ່ານ, ເປັນຍິງ 15 ທ່ານ. ຜູ້ສະໝັກຈາກລັດວິສາຫະກິດຈຳນວນໜຶ່ງທ່ານ, ຜູ້ສະໝັກຈາກທຸລະກິດພາກເອກະຊົນຈຳນວນ 10 ທ່ານ, ຍິງໜຶ່ງທ່ານ. ມາຮອດນີ້ ຂ້າພະເຈົ້າໄດ້ສິ້ນສຸດການປະກາດແຈ້ງລາຍຊື່ຜູ້ຈະລົງສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ຢູ່ທຸກເຂດເລືອກຕັ້ງ 18 ເຂດເລືອກຕັ້ງໃນທົ່ວປະເທດ. ຂໍອວຍພອນໃຫ້ບັນດາທ່ານຈົ່ງມີສຸຂະພາບເຂັ້ມແຂງ, ມີຜົນສຳເລັດ ແລະ ປະສົບໜ້າທີ່ທີ່ມອບໝາຍໃຫ້. ຂໍຂອບໃຈ.